ກິນຫຍັງນີ້ນະ? ເຝີ. ໃສ່ເກາະເປີດເບິ່ງຢູ່ລູກ. ເອົ້າ ຕົ້ມໝີ່ເນາະ. ໂດຍ ເຝີ ແລ້ວເບົາຫຼີໃຫ້. ເຝີ. ໂດຍ. ເພາະມັນບໍ່ແມ່ນເຝີ ອັນເພິ່ນຮ້ອງໝີ່. ດິນພໍ່ເຖົ້າ ມາຂໍຢູ່ນຳພໍ່ເຖົ້າ. ອໍ ດິນພໍ່ເຖົ້າ. ໂດຍ ມາຂໍຢູ່. ອັນມີຫຍັງໃສ່ຢູ່ໃນນີ້ ຄືມີເຂົ້າສານ? ຄືມີ ເຂົ້າເຮຍ. ເຂົ້າເຮຍ. ໂດຍ. ອໍ. ນອນຢູ່ຫົກຄົນ. ຢູ່ນີ້ບໍ່? ໂດຍ ນອນນຳກັນ. ສ່ວນນ້ອງສອງຄົນກໍນອນກັບແມ່ ສອງເອື້ອຍນ້ອງນອນນຳກັນ. ແຈກນອນນຳກັນເນາະ. ໂດຍ. ລາວເປັນລູກເຄິ່ງ ແຕ່ວ່າລາວເປັນຄົນລາວ ລາວເກີດຢູ່ລາວ. ອໍ ລາວເກີດຢູ່ລາວ ແຕ່ວ່າພໍ່ນະ ໜ້າຊິເປັນຫວຽດເນາະ. ໂດຍ. ກໍລູກເຄິ່ງຄືເກົ່າຫັ້ນແຫຼະ. ມັນກໍເຄິ່ງຄືເກົ່າແຫຼະເນາະ. ບໍ່ເປັນພາສາລາວ ບໍ່ເປັນສະເຫວຽດເດ້. ກໍຍັງບໍ່ ຮັລໂຫຼແມ່ ອັນ ໂທດເດີ ອັນ ລູກຂໍຖາມແດ່ ນາງນີ້ເພິ່ນຢູ່ໃສນໍນີ້? ເດີ ອັນນີ້ໃນຮູບນີ້ ຊື່ຈັ່ງໃດລະ? ນີ້ໆ ເຈົ້າວ່າລູກຫຼານເຈົ້າບໍ່ຈັກບໍ່? ເຫັນບໍ່? ພຸ້ນຢູ່ພາກນັ້ນ. ຮະ? ພາກນັ້ນ. ພາກໝ່ອງໂຄ້ງນີ້ບໍ່? ແມ່ ນີ້ນະ ຢູ່ນີ້. ຂຶ້ນໄປນີ້ ລົງໄປນີ້ບໍ່? ນີ້ເຫັນແລ້ວນະ ເຮືອນເຫັນມາກໍມາຂ້າວຫັ້ນເດ້. ກົກພ້າວໃກ້ໆນີ້ບໍ່? ອໍ ຢູ່ນີ້ບໍ່ອາຈານ? ແມ່ນບໍ່ແມ່? ໄປເສັ້ນທາງເລກເກົ້າກໍແມ່ນມາກົກພ້າວເດ້ເຮືອນເຂົາ. ໂອ້ ຫຼັງນີ້ເດ້ເນາະ. ບໍ່ແມ່ນ ຢູ່ນີ້ ຢູ່ ຂຶ້ນ ບ່ອນລົດແລ່ນຢູ່ນີ້. ຂຶ້ນໄປແລ້ວແມ່ນຢູ່ຊ້າຍມືແມ່ນບໍ່? ແມ່ນ. ອໍ ໂດຍ ໂດຍ ໂດຍ. ໄປຫັ້ນເດ້ ບ່ອນແມ່ນໂລດແຫຼະ ອອກຕົວນີ້ກໍແມ່ນເຮືອນເພິ່ນໂລດແຫຼະ ອັນນີ້. ຢູ່ໂຄ້ງ ໝ່ອງໂຄ້ງພຸ້ນເນາະ. ແມ່ນ. ອໍ ແມ່ນໂລດ. ໂດຍ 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 ເອົາ ພີ່ນ້ອງເນາະ ກະມາເປັນຄັ້ງແລກ ກະຊຸນລະມຸນແດ່ຈັກໜ່ອຍເດີເນາະ ພີ່ນ້ອງເນາະ ເພາະວ່າເຮົາມາໃນນາມຂອງທາງ FC ໃຫ້ຄຳແນະນຳມາ ພີ່ນ້ອງເນາະ. ເມື່ອວານນີ້ທາງເວົ້າດີເນາະ ຫຼືວ່າທາງບໍ່ຕຽງມາຖ່າຍທຳທາງນ້ອງເພິ່ນ ພີ່ນ້ອງເນາະ. ບ້ານນີ້ກະກ່ອນໜ້ານີ້ທາງບໍ່ຊຽງເຄີຍມາແຈກເສື້ອຜ້າໜ້າແພຢູ່ ພີ່ນ້ອງເອີຍ ຢູ່ບ້ານກະດັບເນາະ ຢູ່ບ້ານກະດັບ. ແຕ່ວ່າມາມື້ນີ້ເຮົາຈະມາຖາມຫາທາງນ້ອງ ຊື່ນ້ອງໃຈດີບໍ່ ຊື່ຫຍັງສັກຢ່າງນີ້ແຫຼະ ພີ່ນ້ອງເນາະ. ລຸ້ນຊົມເບິ່ງນຳກັນຄັ້ງແລກເນາະ ພີ່ນ້ອງເນາະ. ເອົາ ກາບທັກທາຍສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນເດີ ພີ່ນ້ອງເນາະ. ພົບເຈີກັນອີກຄືເກົ່າຄືເດີມ ພີ່ນ້ອງເນາະ. ເອົາ ພາພີ່ພານ້ອງມາຮູ້ຈັກນຳກັນເນາະ ຖືວ່າເປັນອີກເຄສໜຶ່ງເນາະ ທີ່ທາງທີມງານພົບເຈີ ແລ້ວກະຄຳເວົ້າຄຳຈາຂອງທາງນ້ອງເພິ່ນນີ້ ໂອ້ ພີ່ນ້ອງເນາະ ຖືວ່າໃຫ້ຄວາມສົນໃຈຂອງທາງພີ່ນ້ອງ FC ເຮົາຫຼາຍເນາະ ພີ່ນ້ອງເນາະ. ເອົາ ນັ້ນແຫຼະ ທັງນີ້ທັງນັ້ນ ກໍດຽວໄປເບິ່ງຕົວຈິງນຳກັນເນາະ ຄັ້ງແລກວ່າຊິພົບຊິເຈີທາງນ້ອງເພິ່ນຫຼືບໍ່. ຫຍັບລົງໄປແມ່ນຊ້າຍມືຫັ້ນນະ ພີ່ນ້ອງເນາະ. ດຽວກັບລົດກ່ອນ ຊິອອກໄປຂ້າງນອກເນາະ. ໄປ ຕັດພາບມຸມກ້ອງມາ ໜ້າຈະແມ່ນຢູ່ໂຊນນີ້ແຫຼະພີ່ນ້ອງ ທາງແມ່ນລາວບອກກິນນີ້ເນາະ. ອໍ ນີ້ເນາະ ໃສ່ເດ້ພີ່ນ້ອງເອີຍ. ຫຼັງນີ້ນີ້ກໍບໍ່ແມ່ນນະນີ້ເນາະ ເບິ່ງໃນຄລິບນີ້ ເພາະວ່າທາງບໍ່ດີນີ້ຍັງອັນນີ້ພີ່ນ້ອງເອີຍ. ໃສບໍ່ບຸນ? ສະບາຍດີ. ເດ້ເຮືອນນ້ອງເພິ່ນ ຫຼັງນັ້ນບໍ່ຊະ? ແມ່ນຫຼັງນັ້ນແຫຼະ. ອໍ ອັນນີ້ນ້ອງແຕງຈິງນີ້. ອັນ ຢ່າລະ ແຕງຈິງເອີຍ ແຕງຈິງ ແຕງຈິງ. ແມ່ນບໍ່ ຜູ້ນັ້ນບໍ່? ອັນນັ້ນແຕງຈິງ ໄອ້ຜູ້ນ້ອງໃຈດີນະ ຖາມນ້ອງເພິ່ນວ່າກຳລັງມາ ແຕ່ກົ້ນມັນ. ອໍ ຍິນ ແມ່ນຢູ່ ຍິນເບິ່ງລາວຄືວ່າໄປກົ້ນມັນເນາະ. ອັນ ແຕ່ວ່າອັນນີ້ນະເປັນພີ່ນ້ອງລາວຄືກັນບໍ່? ແມ່ນພີ່ນ້ອງ. ເອົາ ດຽວຮູ້ຈັກນຳກັນຊະພີ່ນ້ອງເນາະ. ທາງນ້ອງເພິ່ນອັນນັ້ນໄປຫາຢູ່ຫາກິນເນາະ. ແດດ ແດດມື້ນີ້ກະເນາະ. ໂດຍ ເອົາ ສະບາຍດີທາງປ້າລຸງກ່ອນລະ. ອັນ ຊື່ຫຍັງເກາະ? ແຕງຈິງ. ແຕງຈິງ. ໂດຍ. ໝາກແຕງຈິງນີ້ບໍ່? ແຕງຈິງ. ແຕງຈິງ. ໂດຍ. ໂດຍ ອັນນ່າ ນ້ອງລາວອີກຄົນໜຶ່ງເດ້ ນ້ອງໃຈດີບໍ່ຜູ້ນັ້ນນະ? ໂດຍ. ລາວໄປໃສກໍລູກ? ລາວໄປພຸ້ນ ໄປເຮັດ ໄປເກັບຕົ້ນມັນຫັ້ນນະ. ໄປເກັບຕົ້ນມັນ. ໂດຍ. ໂອ້ ໂດຍ ອັນທາງອີ່ຫຼ້ານັ້ນເປັນພີ່ນ້ອງກັນຊະບໍ່ລູກ? ໂດຍ ເປັນພີ່ນ້ອງກັນ. ເອົ້າ ອັນໂຊນນີ້ເປັນລາວຜູ້ເທີບໍ່ລູກ? ຮະ? ເປັນຜູ້ໄທບໍ່ໂຊນນີ້ນະ? ເປັນຄົນເທິງໝົດເລີຍ. ເອົ້າ ຄືເວົ້າລາວໄດ້? ເພາະເປັນຄົນລາວ. ໂອ້ຍເນາະ ມັນກໍງ່າຍເທົ່ານັ້ນແລ້ວ ສະວ່າແຫຼະພີ່ນ້ອງເນາະ. ໃສເຮືອນເຈົ້າຢູ່ໃສຊະ? ໃກ້ໆເຮືອນລາວເລີຍ. ຢູ່ຫັ້ນບໍ່ລູກ? ໂດຍ. ວ່າຊັ້ນເຮົາຍ່າງໄປເບິ່ງພຸ້ນກ່ອນກໍໄດ້ເນາະ. ໂດຍ. ອັນລາວກຳລັງມາບໍ່ ນ້ອງໃຈດີ? ໂດຍ ລາວກຳລັງຊິມາແລ້ວ. ໂອເຄ ໄປ ຈະໄປເບິ່ງຕົວຈິງພຸ້ນກ່ອນກໍໄດ້ເນາະ. ວານນີ້ບໍ່ດີເນາະ. ໂດຍ. ບໍ່ດີມາຫາ. ໂອ້ຍ ຢູ່ທາງໂຄ້ງນີ້ ອັນນີ້ເນາະ. ເອີຍ ຄືຫຼາຍແທ້ ລູກຫຼານບໍ່ນີ້? ນ້ອງແລ້ວກໍຫຼານ. ອໍ ນ້ອງກັບຫຼານ. ໂດຍ. ຂາຍເປັດບໍ່ນີ້? ໂດຍ. ໂອ້ ຂາຍເປັດຂາຍໄກ່ເນາະ. ໄປເຮືອນ ນີ້ເປັນເຮືອນລາວໃຈດີ. ໄປພຸ້ນກ່ອນກໍໄດ້ ໄປເຮືອນລາວພຸ້ນລະ. ໂອ້ ຍັງເຮັດກິນຫຍັງຫັ້ນນະ? ເຮັດກິນຫຍັງນໍ? ສະບາຍດີເຈົ້າ. ເພີ ອັນຜູ້ນີ້ໃຜຊັ້ນ? ແມ່ຂອງລາວໃຈດີ ນາງ ອໍ ນ້ອງໃຈດີ ແມ່ບໍ່? ໂດຍ ແມ່ຂອງນ້ອງໃຈດີ. ໂອ້ ເອົາໄປ ຍ່າງໄປພຸ້ນກໍໄດ້ລູກ. ໂດຍ ແມ່ນອັນນ້ອງໃຈດີເນາະ. ສະບາຍດີເອື້ອຍ. ສະບາຍດີ. ໂດຍ ເຮັດກິນຫຍັງນີ້ນະ? ເຝີ. ໃຊ້ກໍເປີດເບິ່ງຢູ່ລູກ. ເອົ້າ ຕົ້ມໝີ່ເນາະ. ໂດຍ ເຝີ ແລ້ວເບົາຫຼີໃຫ້. ເຝີ. ໂດຍ. ເຄື່ອງມັນບໍ່ແມ່ນເຝີ ອັນເພິ່ນຮ້ອງໝີ່. ຕະຫຼົກລະເຈົ້ານີ້ກະເນາະ. ໂອ້ຍ ພີ່ນ້ອງເອີຍ ອັນນີ້ບໍ່ເຮືອນເຈົ້ານະເອີຍ? ແມ່ນ. ໂອ້ ຍາມຝົນ ຍາມຝົນນີ້ບໍ່ເປັນຕາຢູ່ເລີຍ. ອັນນີ້ໄດ້ລູກ. ໂດຍ ບັດລົມພັດມານີ້ກະຊິອັນນັ້ນລົ້ມແຫຼະ. ບໍ່ນີ້ເນາະ ມັນໂລ່ງໄປແບບນີ້ເລີຍບໍ່? ໂດຍ. ແຕ່ໄຫຼມາບໍ່? ໂດຍ. ເສົານີ້ກໍຫຼຸດແລ້ວນີ້ເນາະ. ໂດຍ. ນີ້ກໍໝົດ ໝົດ ລົມໝົດເພ ຍ່າງ ກໍຜ່ານໄປຜ່ານມາຢູ່ ນຶກວ່າບໍ່ແມ່ນເຮືອນຄົນນອນ ອັນນີ້ວ່າມັນເກົ່າ ເຮືອນຄົນນອນ ເລີຍບໍ່ ສ່ວນມາກເລີຍບໍ່ໄດ້ແວະ. ອໍ ເສັ້ນນີ້ນະຜ່ານຕະຫຼອດຢູ່ແລ້ວ. ນ້ອງໃຈດີເນາະ ຢູ່ນຳກັນຈັກຄົນເກາະຢູ່ນີ້? ສີ່ຄົນ. ສີ່ຄົນ ທັງແມ່ ທັງແມ່ ແລະ ທັງພໍ່ ນ້ອງອີກຄົນໜຶ່ງ. ເນາະ ຍັງມີນ້ອງອີກຄົນໜຶ່ງຢູ່. ໂດຍ ເນາະ ນັ້ນນ້ອງລາວ ຜູ້ຍ່າງມາບໍ່? ໂດຍ. ອັນເຮືອນເຈົ້າໄດ້ສະລູກ? ໃກ້ໆເຮືອນນີ້ເລີຍ. ອັນກະຕ໊ອບຫັ້ນບໍ່? ໂດຍ. ໂອ້ ຫຼັງກັນນ້ອຍໆໜຶ່ງເຮືອນເຈົ້າກໍເນາະ. ໂດຍ. ບັດອັນເຮືອນອັນກ່ອນນີ້ໄດ້ສະ? ຕັ້ງມາໄດ້ 10 ປີແລ້ວ ແຕ່ຍັງບໍ່ມີເງິນເຮັດເລີຍ. ແຕ່ວ່າເຮືອນເຈົ້າບໍ່? ໂດຍ. ໄດ້ແຕ່ເສົາເນາະ. ໂດຍ. ເອົາ ດຽວສຳພາດທາງນ້ອງແຕງຈິງ. ໂດຍ. ນ້ອງແຕງຈິງກ່ອນພີ່ນ້ອງເອີຍ ລໍທາງອັນນ່າ ອັນນັ້ນມາແລ້ວກໍຈັ່ງມາຕໍ່ກັນອີກເທື່ອໜຶ່ງ ທາງນ້ອງໃຈດີເນາະ. ກັບລ້ຽງ. ໂອ້ ລ້ຽງນຳ. ຊື່ຫຍັງເກາະ? ລ້ຽງ. ມີສອງຄົນບໍ່? ໂດຍ. ລ້ຽງລະເປັນເບົາຕຽງສຳພາດ. ໂດຍ ອັນເຄີຍເຫັນອ້າຍຢູ່ບໍ່? ທີມງານດຽວກັນ. ບໍ່ເຄີຍ. ນີ້ອ້າຍເຮັດວຽກຢູ່ນີ້ ບ້ານສະແລວນີ້ ບ້ານຢູ່ນີ້ຕະຫຼອດ. ບໍ່ເຄີຍ. ແຕ່ວ່າບໍ່ເຄີຍເຂົ້າມາເສັ້ນນີ້. ໂດຍ ອັນດຽວ ອັນແນະນຳອ້າຍຊື່ບົວຊຽງເດີຫຼ້າເດີ. ໂດຍ. ອັນເອື້ອຍເພິ່ນກໍເປັນລາວເທິງຄືກັນບໍ່? ເປັນລາວເທິງ. ເອົານັ່ງລົງນີ້ກ່ອນ. ນັ່ງລົງລະ. ອັນເຈົ້າບໍ່ໄດ້ເຂົ້າໂຮງຮຽນບໍ່? ເຂົ້າ ພຸ້ນລະມາແລ້ວ. ຮະ? ລ້ຽງກໍຈະດີມາແຕ່ ແບກພື້ນນະ ຜູ້ລ້ຽງນະ ແບກພື້ນນະ. ຜູ້ເທິງຫັ້ນບໍ່? ເປັນພີ່ນ້ອງກັນບໍ່ອັນນັ້ນກະ? ໂດຍ. ໂອ້ ເປັນເອື້ອຍນ້ອງກັນ. ຫຍັງອັນນີ້ເນາະ ເຮັດວຽກໜັກແທ້ນີ້ ແບກພື້ນ. ຈດີກໍໄປເຮັດວຽກເຊົ້ານີ້. ນ້ອງໃຈດີມານຳຫຼັງ. ອັນນີ້ນະຜູ້ຊື່ ລຽງ ຊື່ລຽງເນາະ. ໂດຍ. ນັ້ນໆ ລາວມາແລ້ວນະ. ໃສລູກ? ເສື້ອສີດຳ. ຢູ່ເທິງພຸ້ນບໍ່? ໂດຍ. ຍ່າງກັບແມ່ເຖົ້າ ແລະ ນ້າສາວອີກ. ໂອ້ ລາວແບກ ໄປນຳກັນສາມຄົນເລີຍນະເນາະ. ໂດຍ ລາວແບກຂຶ້ນມາ. ເບິ່ງພີ່ນ້ອງເອີຍ ພຸ້ນ ຢູ່ເທິງພຸ້ນ. ໂອ້ ລາວຍ່າງຂ້າງໜ້ານີ້ເດ້ເນາະ. ໂດຍ ເສື້ອດຳນັ້ນເລີຍ. ເອົາ ດຽວລໍໃຫ້ທາງນ້ອງເພິ່ນມາພີ້ແຫຼະເນາະ. ໂດຍ. ຍ່າງມາພີ້ແຫຼະ. ໄປແຕ່ເຊົ້າພຸ້ນບໍ່ນີ້ກະ? ໄປແຕ່ເຊົ້າເລີຍ 7 ໂມງ. ແຕ່ວ່າເນາະ ໂອ້ ນຶກວ່າບໍ່ແມ່ນເຮືອນຢູ່ນີ້ນະ ກໍຊິບໍ່ໄດ້ມາແວະເບິ່ງນີ້. ເຮືອນຢູ່. ໂອ້ ເນາະ ຖືວ່າໜັກເລີຍແຫຼະພີ່ນ້ອງເອີຍ. ກວ່າ 10 ປີນີ້. ຢູ່ນີ້ບໍ່ເອີຍ? ເຮືອນນີ້ຕັ້ງ ຈະດີຍັງນ້ອຍ ຈະດີຈົນເປັນສາວ. ຈົນໃຫຍ່ເດ້ເນາະ. ໂດຍ. ຈົນຊິເປັນສາວແລ້ວ. ລູກຄົນກົກເລີຍຊັ້ນບໍ່ ນ້ອງໃຈດີນະ? ກົກ. ທາງນີ້ກະອັນ ແມ່ເປັນລາວເທິງເນາະ. ໂດຍ. ອັນພໍ່ລາວເດ້ຊະ? ເປັນລາວເທິງຄືກັນ. ຄືກັນເນາະ. ໂດຍ. ແຕ່ວ່າເຈົ້ານັ້ນ ພໍ່ນັ້ນເປັນຄົນລາວ. ເປັນຄົນລາວ ແມ່ເປັນຄົນລາວເທິງ. ແມ່ກັບແມ່ໃຈດີຄືເປັນເອື້ອຍນ້ອງກັນ. ເປັນເອື້ອຍ ແມ່ເປັນນ້ອງ ແມ່ຂອງນ້ອງ. ອໍ ອັນແມ່ນ້ອງໃຈດີນີ້ເປັນ ເປັນເອື້ອຍ ເປັນປ້າເນາະ ຄັນເຈົ້າເອີ້ນເນາະ. ໂດຍ. ເປັນປ້າ ອັນນີ້ເປັນນ້ອງ ເປັນພີ່ນ້ອງກັນ ຢູ່ນຳກັນ. ອັນທີ່ດິນທີ່ຫຍັງນີ້ກໍຂອງເຈົ້າເລີຍບໍ່ ຢູ່ນີ້ປຸກ? ບໍ່. ດິນເມື່ອປ້າ ໄດ້ຢາ ອັນດິນນີ້ເປັນດິນແບບພໍ່ເຖົ້າ ມາຂໍຢູ່ນຳພໍ່ເຖົ້າ. ອໍ ດິນພໍ່ເຖົ້າ. ໂດຍ. ມາຂໍຢູ່. ແຕ່ວ່າຖ້າແບບເພິ່ນໃຫ້ຢູ່ເລີຍບໍ່ນີ້ນະ? ຢູ່ເລີຍ. ຄັນຊິຍ້າຍນີ້ກະໃຫ້ຄືນເລີຍດິນນະ ໃຫ້ຄືນໃຫ້ພໍ່ເຖົ້າ. ແຕ່ວ່າຖ້າປູກເຮືອນປູກຊານຢູ່ກະຢູ່ນີ້ເລີຍເນາະ? ໂດຍ. ບໍ່ມີບັນຫາເນາະ? ໂດຍ. ຍ້າຍບ່ອນອື່ນກະສົ່ງຄືນໃຫ້ພໍ່ເຖົ້າ. ໂດຍ ເພາະເຮົາບໍ່ໄດ້ ແຕ່ວ່າບໍ່ມີດິນຍ້າຍ ແລ້ວກໍຢູ່ຕໍ່ໄປຢູ່ນີ້ນະ. ເຮົາກໍມອບກຳມະສິດໃຫ້ເພິ່ນເນາະ. ໂດຍ. ໂອ້ ເນາະ ພີ່ນ້ອງ ມີສິດຢາກຄ້າຂາຍບໍ່ມີ ຢາກຢູ່ເລີຍ. ຄັນຊິເວົ້າກໍໃຫ້ຢູ່ຊື່ໆເນາະ. ໂດຍ. ແຕ່ວ່າຊິຂາຍຊິຫຍັງນີ້ບໍ່ໄດ້ເນາະ. ໂດຍ. ແບບໃຫ້ມາປຸກຢູ່ເຮືອນຊານຢູ່ນັ້ນໄດ້ເນາະ. ໂດຍ. ຢູ່ໂຊນໃສ ຢູ່ໃສພີ່ນ້ອງ ຢູ່ພຸ້ນບໍ່? ໂດຍ. ບໍ່ທັນມາຢູ່ເນາະ. ລາວໄປຫາກິນຊັ້ນບໍ່? ລາວໄປເກັບອັນນັ້ນນະ ກົກມັນ ລາວຕັດກົກມັນ ແລ້ວກໍລາວເກັບຖິ້ມ. ໂອ້. ລືມຖາມເລີຍ ຫຼ້າຊື່ ອັນອາຍຸເທົ່າໃດກໍລູກ? 14. 14 ປີ. ໂດຍ. ອັນທາງອັນ 13. ທາງນ້ອງກໍ 13 ບໍ່? ຕອນ 14 ກະ 12 ແຕ່ວ່ານາງລຽງນີ້ 13. ນາງລຽງ ໃຈດີລູກເຮົາ 12. ໂດຍ. ໄລ່ໆລຽງກັນເນາະ. ໂດຍ. ກໍຊິຢູ່ລາວໆ ອາຍຸສ່ຳກັນນີ້ແຫຼະເນາະ. ໂດຍ. ມື້ນີ້ວັນ 10 ວັນຫຍັງ? 12. ເອົ້າ ມື້ນີ້ຄືບໍ່ໄດ້ໄປໂຮງຮຽນຊະ? ບໍ່ ພັກ ແມ່ຄູບອກວ່າພັກ ກໍເລີຍບໍ່ໄດ້ໄປ. ແຕ່ວ່າຍັງເຂົ້າໂຮງຮຽນບໍ່ຢູ່ຊຸມເຈົ້າກັນເນາະ? ໂດຍ ຍັງເຂົ້າຢູ່. ຫຼັງຈາກຢຸດຮ່ຳຢຸດຮຽນແລ້ວນີ້ ໄປເຮັດວຽກຫຍັງແດ່ນີ້ ຊ່ອຍທາງຄອບຄົວ? ກະຊິບໍ່ ກະຊິໄປສອນປ່າ ສອນນັ້ນແຫຼະ ສອນ ສອນຫ້ວຍ ສອນຫຍັງ ຫາຢູ່ຫາກິນນີ້ບໍ່? ໂດຍ. ບາງເທື່ອກະວັນທິດວັນເສົານີ້ກະຊິໄປຫາຮັບຈ້າງ. ເອົາຮັບຈ້າງທົ່ວໄປເນາະ. ໂດຍ. ໃຜຍັງບໍ່ມາບໍ່? ໄປພຸ້ນບໍ່? ເອົາ ເທົ່າກັບອັນນ່າ ອັນ ມີລູກຈັກຄົນກໍເອື້ອຍເຈົ້າ? ສອງ. ສອງຄົນ. ໂດຍ. ສອງກັບຜູ້ນ້ອຍກີ້ນີ້ບໍ່? ໂດຍ. ເອົາ ແລ້ວອັນອີກຜູ້ໜຶ່ງຫັ້ນເດ້ຊະ ອັນຊື່ ເປັນເອື້ອຍ ຊື່ລ້ຽງຫັ້ນແຫຼະ ຊື່ລ້ຽງນະເປັນລູກອ້າຍ ອໍ ລູກອ້າຍອີກຄົນໜຶ່ງອີກ ໂດຍ ອໍ ລູກລາວເລີຍຜູ້ຍ່າງທາງເສື້ອດຳ ໂດຍ ໂດຍ ລາວເວົ້າພາສາລາວບໍ່ເກັ່ງ ລາວບໍ່ກ້າປານໃດ ອໍ ແຕ່ວ່າກໍໄດ້ຢູ່ ອ້າຍເບິ່ງໃນຄລິບບໍລີເມື່ອວານນີ້ກໍໄດ້ຢູ່ ໄດ້ຢູ່ລາວວ່ານະ ໄດ້ໜ້ອຍດຽວ ແຕ່ວ່າສູ້ເຈົ້າບໍ່ໄດ້ເນາະ ໂດຍ ລາວເວົ້າ ນ້ອງແຕງເນາະ ນ້ອງແຕງຈິງນີ້ຍອດເລີຍ ໃສ ຢູ່ພຸ້ນບໍ່? ໂດຍ ໃສ່ເສື້ອດຳນັ້ນເລີຍ ທີມງານພີ່ນ້ອງເອີຍເນາະ ມານຳກັນເບິດເລີຍ ອາດຈະໄດ້ມາຕິດຕາມເຄສທາງນ້ອງເພິ່ນນີ້ແຫຼະພີ່ນ້ອງເນາະ ແຕ່ວ່າມື້ນີ້ບໍ່ຊຽງອາດຈະໄດ້ເດີນທາງກັບເມືອບ້ານກ່ອນ ຂຶ້ນມາຮອບໜ້າພຸ້ນແຫຼະເນາະ ເອົາ ດຽວລະຫວ່າງລໍເນາະ ນັ່ງເລາະເບິ່ງທາງນີ້ກ່ອນຈັກເລັກຈັກນ້ອຍ ໂດຍ ກໍປິດໄດ້ຢູ່ບໍ່ນີ້? ປິດໄດ້ຢູ່ ຢູ່ນຳນີ້ 10 ກວ່າປີແລ້ວເນາະ ໂດຍ ອັນຄວາມປອດໄພນີ້ ໂອ້ ບໍ່ມີເດ້ແບບຊີ້ເນາະ ບໍ່ມີ ຄັນວ່າ ລົມພັດແຮງນະກະຊິໜີແລ້ວ ຄັນວ່າແນວຢູ່ແນວກິນເນາະ ຫຼືວ່າຫຍັງຕ່າງໆ ຫັກ ມັນຫັກເລີຍ ແຊະນະມາ ນີ້ ໂອ້ ລົດແທັກຊີບັນດາເຈັງ ນີ້ຫັກໝົດເລີຍນີ້ ຄັນວ່າສ້ອມແຊມນີ້ກໍຊິດີຢູ່ເນາະລູກເນາະ ໂດຍ ຕາມບໍ່ເຊຍເບິ່ງປ່ຽນຝາກະຈາດໃໝ່ ແລ້ວກໍປິດໃໝ່ນີ້ກໍຊິໄດ້ຢູ່ ແຕ່ບໍ່ເຖິງ ແຕ່ວ່າມັນກໍຄືເວົ້າແນ່ເນາະ ມັນປວກໄດ້ກິນເບິດແຫຼະ ປວກກິນໝົດເລີຍ ຂ້າງເນາະ ອັນນັ້ນນະ ຢູ່ລຸ່ມ ເນາະ ອັນມີຫຍັງໃສ່ຢູ່ໃນນີ້ ຄືມີເຂົ້າສານ ຄືມີ ເຂົ້າເຫ່ຍ ເຂົ້າເຫ່ຍ ໂດຍ ອໍ ໂດຍ ປາດເນາະ ພໍ່ລາວໄປໃສຊັ້ນ? ບໍ່ຮູ້ຄືກັນ ໂອ້ ເນາະ ເກັ່ງເດ້ຊຸມເຈົ້ານີ້ ຄຳເວົ້າຄຳຈານີ້ ພີ່ນ້ອງເພິ່ນໃຫ້ຕິດຕາມ ໃສໝ່ອງນອນເຈົ້າ ເຮືອນເຈົ້າບາດນີ້ ພວກມາທາງນີ້ກ່ອນ ຍ່າງໄປພຸ້ນເລີຍກໍໄດ້ ໂດຍ ເຈົ້າໄດ້ໃສ່ຄອບຄົວຢູ່ນຳກັນຈັກຄົນລູກ? ຫົກຄົນ ຫົກຄົນ ໂດຍ ພໍ່ກັບແມ່ ໂດຍ ເຈົ້າມີນ້ອງບໍ່? ເຈົ້າເປັນຄົນກົກໝູ່ບໍ່? ໂດຍ ນ້ອງຈັກຄົນ? ສາມ ສາມຄົນ ນີ້ເປັນນ້ອງເລີຍ ຜູ້ນີ້ກໍແມ່ນບໍ່? ໂດຍ ນ້ອງຊາຍອັນນີ້ເນາະ ອັນປຸກອັນນອນຢູ່ນີ້ນີ້ ຈະແຕ່ເຫິງແລ້ວບໍ່ຊະອັນນີ້ນະ? ໂດຍ ເຫິງແລ້ວ ໄດ້ຈັກປີແລ້ວລູກ? ກວ່າ 10 ປີແລ້ວ ອັນນີ້ໄດ້ ໂດຍ ຄັນຊິເວົ້າກໍສ້າງໄລ່ໃໝ່ໂຕນີ້ເນາະ ໂດຍ ຢາກຊິເຮັດເຮືອນໃໝ່ ແຕ່ວ່າບໍ່ມີເງິນເລີຍ ໄດ້ແຕ່ເສົາເນາະ ໂດຍ ໄດ້ແຕ່ເສົາ ແຕ່ເຫິງແລ້ວນີ້ ບໍ່ຊຽງເຫັນຕັ້ງແຕ່ 2-3 ປີ ໄດ້ເຫິງແລ້ວ ຫຼັງນີ້ນີ້ ຢູ່ນີ້ກໍນອນຢູ່ຫົກຄົນ ຢູ່ນີ້ບໍ່? ໂດຍ ນອນນຳກັນເລີຍ ສ່ວນນ້ອງສອງຄົນກໍນອນກັບແມ່ ສອງເອື້ອຍນ້ອງນອນນຳກັນ ແຈກນອນນຳກັນເນາະ ໂດຍ ອັນຫ້ອງນ້ຳຫ້ອງໃນໃຊ້ຢູ່ໃສລູກ? ບໍ່ມີ ເອົ້າ ເວລານີ້ເດ້ຊະ ຢູ່ໃສ? ເວລາເຈັບທ້ອງເຈັບຫຍັງເດ້ຢູ່ໃສ? ຢູ່ປ່າ ເຂົ້າປ່າ ໂດຍ ໃຊ້ປ່າຢູ່ໃສ? ຄັນມັນມີປ່າມັນກໍໄຄຢູ່ແລ້ວ ມັນບໍ່ມີປ່າຫັ້ນຕິ ພຸ້ນບໍ່? ຢູ່ພຸ້ນ ຢູ່ພຸ້ນ ໂອ້ ອັນເຂດຂອງທາງນ້ອງນີ້ກໍບໍ່ມີອັນນີ້ເນາະ ໂດຍ ໂອ້ຍເນາະ ຕັ້ງກະເໝາະໜຶ່ງ ນຶກວ່າບໍ່ແມ່ນເຮືອນອັນນີ້ນະ ຕອນແລກໆນະ ບໍ່ມີຄົນນອນ ເລີຍແວະເຂົ້າມາ ກວ່າ 10 ປີແລ້ວ ກວ່າ 10 ປີແລ້ວນີ້ ຫຼັງນີ້ໄດ້ ໂດຍ ຕັ້ງແຕ່ແຕ່ກີ້ຍັງນ້ອຍ ຍັງບໍ່ຮູ້ຄວາມຊ້ຳລະຢູ່ ສູງເທົ່າກັນ ສູງແຫຼະ ແຕ່ວ່າອາຍຸຕ່າງກັນ ເຈົ້ານັ້ນຊິລື່ນລາວປີໜຶ່ງແມ່ນບໍ່? 2 ປີ 2 ປີ ໂດຍ ເອົ້າ ລ້ຽງນະ ລ້ຽງນະ 13 ນ້ອງ 14 ກາຍໄປປີໜຶ່ງ ແຕ່ວ່າເປັນພີ່ນ້ອງກັນເບິດເລີຍເນາະ ໂດຍ ເວລາໄປໂຮງຮຽນນີ້ກໍໄປນຳກັນແມ່ນບໍ່ລູກ? ໂດຍ ຍ່າງໄປ ຮຽນຢູ່ໃສນີ້? ບ້ານສະກີ. ສະກີພີນຂວາມືຫັ້ນບໍ່? ໂດຍ ສະກີໃຫຍ່ນີ້ແຫຼະ. ສະກີໃຫຍ່ນີ້ບໍ່? ໂດຍ. ສະກີໃຫຍ່ກໍແມ່ນແລ້ວນີ້ ລົງໄປນີ້ກໍຢູ່ຂວາມືເນາະ. ໂດຍ ສີ່ຄົນນີ້ຍ່າງນຳກັນນີ້. ຜູ້ນີ້ກໍໄປຮຽນຄືກັນ. ຢູ່ ປ.ໃດເກາະ? ເຈົ້ານະຮຽນຢູ່ ປ.ໃດລູກ? ປ.5. ຮຽນຢູ່ ປ.5. ນ້ອງເຂົາກໍຮຽນຢູ່ ປ.5 ຄືກັນ. ອໍ ຜູ້ນີ້ກໍຮຽນຢູ່ຫ້ອງ ປ.5. ຍ່າງ ພາກັນຍ່າງໄປເນາະ. ໂດຍ. ໂອ້ ວັນຈັນກໍຄືຊິແລ່ນເອົາເລີຍ. ເອົາ ຫຼືວ່າແລ່ນ? ໂດຍ ແລ່ນ ເພາະວ່າບໍ່ທັນເຄົາລົບທຸງ. ພາກັນແລ່ນໄລ່ຕາມຫຼັງກັນເລີຍເນາະ. ໂດຍ. ໂອ້ ຄືໄປຮຽນແຕ່ລະມື້ກໍພາກັນຍ່າງໄປແບບຊີ້ບໍ່? ໂດຍ ວັນຈັນນີ້ກໍເປັນວັນເຄົາລົບທຸງ ກໍຊິແລ່ນເອົາ. ແມ່ນ ເພາະວ່າວັນຈັນນີ້ເຮົາເຂົ້າທຸງຊາດແຕ່ເຊົ້າເລີຍເນາະ. ໂດຍ ກໍຊິໄປແຕ່ 7 ໂມງ ຮອດພຸ້ນກະ 7 ໂມງ 48. ໂດຍ ອ້າຍເນາະ ພີ່ນ້ອງ. ໂອ້ ມັນຍັງອັນທາງດຽວໄປທາງເຜິ້ງບໍ່ນະ ໃນເສົາໄຟຟ້ານະ? ຫຶ? ຄືຕໍ່ແຕກໂຄບຢູ່ນະ. ໂດຍ. ມັນເຮັດຮາງໃສ່ຫັ້ນຊັ້ນບໍ່? ເຮັດຮາງໃສ່ນັ້ນ. ໂດຍ ໄປ ພໍດີແລ້ວ ຍ່າງໄປນຳນ້ອງເພິ່ນກໍໄດ້ເນາະ. ໂດຍ ນ້ອງເພິ່ນມາແລ້ວ ເພິ່ນແນະນຳກັນ. ສ່ວນຫຼາຍອັນເບິດເຂົ້ານ້ຳແລ້ວຢູ່ແນວກິນແນວນີ້ ພໍຢູ່ພໍກິນຢູ່ບໍ່ລູກ? ບໍ່ພໍເລີຍ ມື້ວັນມື້ນະ. ມື້ວານນີ້ກໍບໍ່ພໍກິນ. ເບົາລີໃຫ້ເຂົ້າຢູ່ ກໍພໍໜຶ່ງ. ໂດຍ ໂດຍ ອັນທາງເຈົ້າເດ້ຊະລູກ? ພໍໜຶ່ງຄືກັນ ເບົາລີໃຫ້ມື້ວານນີ້. ອໍ ເຈົ້າກໍຄືກັນບໍ່? ໂດຍ. ບໍ່ຊຽງມີຢູ່ເຂົ້າສອງຖົງ. ໄປເດ ເຮົາຍ່າງໄປເອົາເຂົ້າກ່ອນກໍໄດ້ ແລ້ວຈັ່ງມານັ່ງນຳອີກເນາະ. ໂດຍ ໄປ. ດີແລ້ວ ໃຫ້ທາງເພິ່ນສຳພາດກັນພີ່ນ້ອງ. ໂອ້ ລະວັງນັ້ນເດ້ນີ້ ລົດເດ້ນີ້ນ້ອງເດີ ຫຼາຍຄັບ. ໃສ່ ເອົາ ເຮັດ. ມີເຂົ້າຢູ່ສອງຖົງ ດຽວແບ່ງກັນຄົນລະຖົງ. ນ້ອງແຕງຈິງ ພີ່ນ້ອງເອີຍ. ເນາະ ເອົາລູກ ເອົາ ຖືເອົາກ່ອນນະ. ຂອບໃຈ. ໂດຍ ເຂົ້າມີ ແລ້ວກໍ ໂອ້ຍເນາະ ມີແຕ່ເຂົ້າອັນນີ້ ເດີ ເອົາ ອັນນີ້ໄປຝາກຫັ້ນແຫຼະເດັກນ້ອຍເນາະ ນ້ອງນຸ່ງ. ຂອບໃຈເດີ. ໄປພຸ້ນລະ ໄປ. ດຽວໃຫ້ທາງນ້ອງໃຈດີຖົງໜຶ່ງເນາະ. ໂດຍ. ນີ້ເຈົ້າກໍແບ່ງກັນເລີຍຕົວນີ້. ໄດ້ ໄປ. ເນາະ ຈັກຊິຖາມຄົນໃດພີ່ນ້ອງເອີຍ ມີແຕ່ຄົນເວົ້າດີໆ. ໂອ້ ໄປດີ. ໂດຍ ເອົາເຂົ້າໄວ້ຖົງໜຶ່ງເດີ. ຂອບໃຈ. ອັນນີ້ກໍແບ່ງແກ່ເດັກນ້ອຍໂລດຫັ້ນນະ ວ່າເພິ່ນແບ່ງກັນໂລດ ແກ່ແບ່ງກັນໂລດລູກ. ນະ ແບ່ງກັນກິນ ໄປ ເຮົາໄປພຸ້ນລະ. ໄປນັ່ງເອົາເຂົ້າໃຫ້ລາວ. ທາງເຮົາຕຽມ ເພິ່ນມີເຂົ້າມາໃຫ້ ມີເຂົ້າມາໃຫ້ກະສອບໜຶ່ງ. ໄປເອົາໂຈມໄປພຸ້ນກໍໄດ້ລະ ໄປເຂົ້າກ້ອງນຳກັນພຸ້ນກໍໄດ້. ເອົາລົດມາ ເອົາເນາະ ໂດຍ ໂດຍ. ເອົາ ນັ່ງລົງກ່ອນກໍໄດ້ລະ. ອັນນີ້ແຕງຈິງ. ໃຊ່ນ້ອງໃຈດີ. ສະບາຍດີ. ນ້ອງແຕງຈິງ. ໂອ້ ງາມເລີຍແມ່ເນາະ ຄືກັນເນາະ. ຄືກັນ ຄືກັນ. ໂອ້ ດັງຄົມເນາະ. ເອົາ ນັ້ນນະ ຄືກັນເດ້ກັບແມ່ລາວນີ້. ເອົາໝວກອອກນະ ຢ້ານວ່າຮ້ອນເນາະ. ສຽງມາໃຫ້ລາວປົດໝວກໂລດພີ່ນ້ອງເອີຍ. ໂຢ ລາວຮ້ອນ ບໍ່ເຫັນໜ້າເຫັນຕາກໍວັນນີ້. ໂດຍ. ຢ້ານວ່າເມື່ອຍເນາະ. ເອົາເສື້ອຜ້າເປື້ອນ ສົ້ງຂາດດາກພ້ອມໄດ້ ຍ່າງມາກີ້ນີ້ນະ. ເນາະ ສົ້ງກໍມີບໍ່ຫຼາຍຕິ ມີຫຼາຍຢູ່ບໍ່? ຄ່ອຍປຶກຄ່ອຍເວົ້າ ດຽວກະ ນ້ອງເພິ່ນຍັງເຂີນໆຢູ່ພີ່ນ້ອງເອີຍເນາະ ເພາະວ່າບໍ່ເຄີຍອອກກ້ອງຈັກເທື່ອບໍ່ລະ? ໂອ້ ທຳມະດາ ເພິ່ນຍັງບໍ່ທັນ ເພິ່ນຍັງບໍ່ຊິນເດ້ພີ່ນ້ອງ ກໍທຳມະດາຢູ່ເນາະ. ນີ້ ແຕ່ນີ້ ຕາມຮູ້ທາງນີ້ນະ ເບິ່ງຢູ່ ເບິ່ງຢູ່ ມື້ຄືນເບິ່ງຄລິບເຈົ້າຢູ່. ຄລິບນ້ອງແຕ່ງຈິງ ເຈົ້າມາບໍ່ເນາະ? ບໍ່ ນີ້ຖາມລາວນີ້ ອອກນຳ ຮູ້ເບິດເລີຍ ເກົາຫຼີເນາະ. ໂດຍ ພີ່ນ້ອງເອີຍເນາະ. ເຈົ້ານະລູກເຄິ່ງຫວຽດບໍ່? ເອົ້າ ພໍ່ເປັນຫວຽດ. ຮະ? ພໍ່ເປັນລູກເຄິ່ງ ແຕ່ວ່າລາວເປັນຄົນລາວ. ຄົນລາວຫວຽດ. ລູກເຄິ່ງ ໂດຍ ລູກເຄິ່ງ. ອໍ ແມ່ລາວເທິງ ແມ່ລາວເທິງ. ອັນລາວ ພໍ່ລາວນະເປັນລາວ ຄືຊຸມເຮົານີ້ ລາວແທ້. ລາວແທ້. ເອົາແລ້ວ ຄືວ່າລູກເຄິ່ງຫວຽດຊະ? ໃຜເວົ້າວ່າລູກເຄິ່ງຫວຽດ? ລາວເປັນລູກເຄິ່ງ ແຕ່ວ່າລາວເປັນຄົນລາວ ລາວເກີດຢູ່ລາວ. ອໍ ລາວເກີດຢູ່ລາວ ແຕ່ວ່າພໍ່ນະໜ້າຊິເປັນຫວຽດເນາະ. ໂດຍ. ກໍລູກເຄິ່ງຄືເກົ່າຫັ້ນແຫຼະ. ມັນກໍເຄິ່ງຄືເກົ່າແຫຼະເນາະ. ບໍ່ເປັນພາສາລາວ ບໍ່ເປັນສະເຫວຽດເດ້. ກໍຍັງວ່າເຄິ່ງຄືເກົ່າເນາະ ຍັງມີເຊື້ອສາຍຢູ່. ເວົ້າງ່າຍ ພໍ່ແມ່ຂອງພໍ່ລາວນີ້ ແມ່ນ ແມ່ນໆ ລູກຫວຽດ. ແມ່ນ. ແຕ່ວ່າເກີດຢູ່ລາວ. ໂດຍ. ລາວກໍຮູ້ພາສາຫວຽດຄືກັນ. ຮູ້ພາສາຫວຽດຢູ່. ແຕ່ວ່າລູກລາວບໍ່ເປັນເລີຍ. ບໍ່ເປັນບໍ່? ໂດຍ. ເຈົ້າບໍ່ເປັນເລີຍ? ບໍ່ເປັນເລີຍ. ຮຽນເອົາເລີຍ. ພີ່ນ້ອງເອີຍເນາະ. ຍັງຮຽນຄືກັນບໍ່ເຈົ້າກັນ? ໂດຍ. ເຂົ້າຫ້ອງໃດລູກ? ປ.5. ປ.5 ສ່ຳກັນ. ສະແດງວ່າຍ່າງມານຳກັນບໍ່? ໂດຍ. ຄືບໍ່ປ່ຽນກັນອອງບໍ່? ຍາມລາວເມື່ອຍແລ້ວປ່ຽນຂີ່ຫຼັງກັນນັ້ນນະ. ໄປໂຮງຮຽນນີ້ແລ່ນໄດ໋ ລາວວ່າມື້ວັນຈັນຢ້ານບໍ່ທັນເຄົາລົບທຸງຊາດ. ເພາະວ່າມື້ອັນນັ້ນ ວັນຈັນເຮົາຕ້ອງເອົາທຸງຂຶ້ນເນາະ. ເອົາ ດຽວຕິດຕາມເບິ່ງນຳກັນອີກຕໍ່ໄປເນາະ. ອັນນີ້ນຶກວ່າບໍ່ແມ່ນເຮືອນ ອັນນີ້ນະ ຜ່ານໄປຜ່ານມາຢູ່. ຜ່ານໄປຜ່ານມາຢູ່. ບໍ່ແມ່ນວ່າບໍ່ໄດ້ດຽວ ແຕ່ວ່າ ເຮົາກໍບໍ່ກ້າຖາມເນາະ. ຢ້ານວ່າເປັນຂີ້ຕະໄພ ຫຼືວ່າໝ່ອງເພິ່ນຄອດລູກເນາະ ແຕ່ວ່າບໍ່ແມ່ນ ເປັນໝ່ອງທີ່ພັກອາໄສເປັນໄລຍະຫຼາຍປີ. ຕາມໝ່ອງນອນເນາະ. ປະມານ 10 ປາຍນີ້ເຈົ້າເນາະ. ຕອນນີ້ນ້ອງໃຈດີມັນ 12. 12 ໂອ້ ໂອ້ ດົນແລ້ວໄດ໋ເນາະ. 12 ປີເນາະ ຍັງບໍ່ຮອດ 13 ເນາະ. ອີລຽງອັນ 13 ນີ້ 14. ນ້ອງລຽງ 13. ໄລ່ລຽງກັນ 12 13 14. ແບບວ່າໄປນຳກັນໄດ້ນະເນາະ. ນຳກັນ ໂດຍ ສາມຄົນ. ນີ້ກໍມາແຕ່ຫາຟືນຄືກັນບໍ່? ໄປ ຢູ່ເຮືອນ ເອົານ້ອງ. ມື້ນີ້ນີ້ເວົ້າບໍ່ຄ່ອຍເກັ່ງເນາະ. ໂດຍ. ເປັນແນວໃດລະ ຄວາມຮູ້ສຶກມັນເປັນອາຍໆບໍ່? ຮະ? ໂດຍ ລະວ່າ ບໍ່ເຄີຍເຫັນແບບວ່າແບບນີ້ຈັກເທື່ອເນາະ. ຕື່ນເຕັ້ນເນາະ. ອ່ະ ດຽວຕິດຕາມເບິ່ງນຳກັນອີກຕໍ່ໄປເນາະ. ດຽວຊິໃຫ້ທີມງານຕໍ່ອີກກ່ອນພີ່ນ້ອງ ໂດຍ ເພາະວ່າບໍ່ຊຽງເຂົ້າມານັ້ນລະ. ນີ້ຖາມທາງນ້ອງເພິ່ນນີ້ແຫຼະ ທາງນ້ອງແຕ່ງຈິງ. ແຕ່ງຈິງເນາະ ແມ່ນແຕງກວາເນາະ. ຈິງ ນ້ອງແຕ່ງຈິງນີ້ ຖາມຫຍັງນີ້ຮູ້ເບິດເລີຍນີ້. ໂດຍ ອາໄສລາວນີ້ແຫຼະເນາະ. ເປັນລ່າມໄດ້ນະລາວ. ລ່າມໄດ້ເດ້ນີ້. ລ່າມໄດ້ ນ້ອງແຕ່ງຈິງ ພີ່ນ້ອງເອີຍເນາະ. ອາໄສລາວນີ້ແຫຼະ. ອາໄສລາວນີ້ແຫຼະ. ໂດຍ. ໃຫ້ລາວສອນນ້ອງໃຈດີນຳເນາະ. ຂ້ອຍວ່າຟັງທີແລກ ແປວ່ານ້ອງດູດີໄດ໋ນີ້. ຂ້ອຍມາແລກໆ ຂ້ອຍຍັງຮ້ອງລາວວ່ານ້ອງດູດີວ່າ. ຂ້ອຍກໍຖາມເຈົ້າຫັ້ນແຫຼ້ວ. ແມ່ນໆໆ. ຂ້ອຍກໍບອກວ່າຊິມາຫານ້ອງດູດີຫັ້ນແຫຼ້ວ ຖາມລາວວ່ານ້ອງໃຈດີ. ນ້ອງໃຈດີ. ນ້ອງ ໃຈດີ. ເອົາ ຊະເນາະ ດຽວບໍ່ຊຽງຂໍຄັດກ່ອນຊະເນາະ. ມີແຕ່ວ່າດຽວໂອກາດຮອບໜ້າຮອບໃນ ດຽວຈັ່ງຊິມາຢ້ຽມຢາມຖາມຂ່າວທາງນ້ອງເພິ່ນໃໝ່ອີກ ເພາະວ່າເຮົາຢູ່ ຮູ້ທີ່ຊົນທີ່ພັກທີ່ເຊົາແລ້ວເນາະ. ໂດຍ ໂດຍ. ເອົາ ແຕ່ງຈິງເດີ. ໂດຍ ສະບາຍດີເນາະ. ແລ້ວກໍທາງນ້ອງໃຈດີ ອັນເອື້ອຍຊື່ແນວໃດເກາະ ເຮົາລືມ. ລີ. ລີ. ຊື່ລີ ຊື່ລີເນາະ ເອື້ອຍດີ ສາວລີ ພີ່ນ້ອງເອີຍ. ເອົາເນາະ ດຽວວັນໜ້າ ອັນນີ້ເອົາໄມ້ມາໃຫ້ບໍ່ຊຽງນະ. ວ່າກັນໃໝ່ພີ່ນ້ອງເອີຍ ນະ. ຍັງຕິດຕາມເບິ່ງນຳກັນອີກຕໍ່ໄປເນາະ. ໂອ້ ຊິຫຼຸດໄດ໋ນີ້. ເອົາ ນັ້ນແຫຼະພີ່ນ້ອງເອີຍເນາະ ຕິດຕາມຮັບຊົມ ຕິດຕາມເບິ່ງນຳກັນອີກຕໍ່ໄປພີ່ນ້ອງເນາະ. ຖືວ່າຄຳເວົ້າຄຳຈານີ້ ໂອ້ຍ ເອົາ ຫວັງວ່າ FC ຫຼາຍຄູ່ຫຼາຍຄົນນີ້ຊິຕິດຕາມແນ່ນອນນັ້ນແຫຼະພີ່ນ້ອງ ເພາະວ່າຄຳເວົ້າຄຳຈາທາງນ້ອງເພິ່ນນີ້ເປັນຄົນເວົ້າໂປ່ງໃສ ແລ້ວກໍລາຍລະອຽດເນາະ ຊັດເຈນເລີຍ. ທາງນ້ອງແຕ່ງຈິງນີ້ແຫຼະເນາະ ແຕ່ວ່າທາງນ້ອງໃຈດີນີ້ ບໍ່ຊຽງຍັງບໍ່ທັນໄດ້ສຳພາດທາງນ້ອງເພິ່ນພໍປານໃດພີ່ນ້ອງເນາະ. ດຽວຈັ່ງໃດກໍຕິດຕາມເບິ່ງນຳກັນ. ເອົາເນາະ ມີແຕ່ວ່າຄລິບນີ້ກໍຝາກພີ່ຝາກນ້ອງເປັນອີກເຄສໜຶ່ງເດີພີ່ນ້ອງເດີເນາະ ທີ່ທີມງານເຮົາໄດ້ຊົດຊ່ອຍ. ມື້ນີ້ກໍໄດ້ເອົາເຂົ້າໃຫ້ທາງນ້ອງເພິ່ນຄົນລະຖົງໄປກ່ອນມື້ນີ້ພີ່ນ້ອງເນາະ ເພາະວ່າໃນລົດນີ້ບໍ່ມີຫຍັງເລີຍພີ່ນ້ອງເອີຍ ວ່າຊິໄດ້ເດີນທາງແລ້ວນະພີ່ນ້ອງເນາະ. ເອົາລະພີ່ນ້ອງເນາະ ຝາກພໍ່ແມ່ພີ່ນ້ອງຕິດຕາມຜົນງານເບິ່ງນຳກັນອີກຕໍ່ໄປເນາະ. ລາພີ່ລານ້ອງໄປກ່ອນ ບາຍບາຍເດີພີ່ນ້ອງເດີເນາະ ສະບາຍດີ.